ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 95 ຜົນຂອງການປະກາດວ່າເປັນຜູ້ຫາຍສາບສູນ. ຄຳຕັດສິນຂອງສານທີ່ປະກາດວ່າບຸກຄົນໃດໜຶ່ງເປັນຜູ້ຫາຍສາບສູນ ມີຜົນດັ່ງນີ້: ໜຶ່ງ, ຕ້ອງໄດ້ແຕ່ງຕັ້ງຜູ້ຄຸ້ມຄອງຊັບສົມບັດຂອງຜູ້ກ່ຽວ. ສອງ, ຜົວຫຼືເມຍມີສິດຮ້ອງຂໍຢ່າຮ້າງ ແລະ ແບ່ງປັນສິ່ງຊຸມສ້າງ. ສາມ, ເຈົ້າໜີ້ຂອງຜູ້ຫາຍສາບສູນມີສິດຮ້ອງຂໍຕໍ່ສານເພື່ອທວງເອົາການໃຊ້ແທນໜີ້ສິນ. ສີ່, ຜູ້ຄຸ້ມຄອງຊັບສົມບັດຂອງຜູ້ກ່ຽວມີສິດ ແລະ ພັນທະຕາມທີ່ໄດ້ກຳນົດໄວ້ໃນກົດໝາຍ ເຊັ່ນ ການຊີ້ຂາດຊັບເພື່ອເປັນຄ່າລ້ຽງດູລູກ ຫຼື ຜົນປະໂຫຍດຂອງຜູ້ຫາຍສາບສູນເນາະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 95. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ຜົນທາງດ້ານກົດໝາຍຕໍ່ບຸກຄົນທີ່ຖືກສານປະກາດວ່າຫາຍສາບສູນເນາະ. ໂຕນີ້ຖືວ່າຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງເນາະ, ກ ແລະ ຂ ແຕ່ງດອງມີລູກຮ່ວມກັນໜຶ່ງຄົນ, ມີທີ່ດິນໜຶ່ງຕອນ ແລະ ລົດເກັງສອງຄັນ. ຕໍ່ມາ ກ ໄດ້ໄປເຮັດວຽກຢູ່ຕ່າງປະເທດ ແລະ ຂາດການຕິດຕໍ່, ບໍ່ຮູ້ຂ່າວຄາວເປັນເວລາ 3 ປີ. ດັ່ງນັ້ນ ຂ ຈຶ່ງໄດ້ຮ້ອງຂໍຕໍ່ສານໃຫ້ປະກາດວ່າ ກ ເປັນຜູ້ຫາຍສາບສູນ. ສານໄດ້ປະກາດວ່າ ກ ເປັນຜູ້ຫາຍສາບສູນ ແລະ ໄດ້ແຕ່ງຕັ້ງ ຂ ຜູ້ເປັນເມຍເປັນຜູ້ຄຸ້ມຄອງຊັບສົມບັດຂອງ ກ. ພາຍຫຼັງຄຳຕັດສິນຂອງສານໃຊ້ໄດ້ຢ່າງເດັດຂາດແລ້ວ, ຂ ໄດ້ນຳເອົາຄຳຕັດສິນຂອງສານສະບັບດັ່ງກ່າວໄປຈົດທະບຽນການຫາຍສາບສູນ ທີ່ຫ້ອງການຍຸຕິທຳຂັ້ນເມືອງ. ຕໍ່ມາ ຄ ເຈົ້າໜີ້ຂອງ ກ ໄດ້ທວງໃຫ້ໃຊ້ແທນໜີ້ສິນທີ່ ກ ໄດ້ກູ້ຢືມຈາກ ຄ. ຂ ຜູ້ເປັນເມຍທີ່ຖືກແຕ່ງຕັ້ງເປັນຜູ້ຄຸ້ມຄອງຊັບສົມບັດຂອງ ກ ໄດ້ຂາຍລົດເກັງໜຶ່ງຄັນຂອງ ກ ເພື່ອໄປໃຊ້ແທນໜີ້ສິນໃຫ້ ຄ. ສ່ວນຊັບສົມບັດທີ່ຍັງເຫຼືອ ຂ ກໍສາມາດຊີ້ຂາດເພື່ອເປັນຄ່າລ້ຽງດູລູກ, ເຮັດບຸນກິນທານໃຫ້ ກ ແລະ ເປັນຄ່າໃຊ້ຈ່າຍໃນຄອບຄົວອື່ນໆເນາະ. ຕົວນີ້ຖືວ່າເປັນຕົວຢ່າງເນາະ. ສະນັ້ນ ການເຜີຍແຜ່ມາດຕາ 95 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.